ສູ່ ຕື່ນເຊົ້າມາກໍນີ້ແຫຼະ ວຽກປະຈຳ ແລ້ວກໍຄືຕື່ນມາແລ້ວກໍເອົາປຸກແມ່ຕື່ນ ປຸກແມ່ຕື່ນກໍມາຊ່ວຍໜ້າຊ່ວຍຕາ ຊ່ວຍໜ້າຊ່ວຍຕາ ແລ້ວກໍແຕ່ງຄອກແຕ່ງເຂົ້າໃຫ້ກິນ ສູ່ເວົ້າພື້ນໂອກາດໃນການຕອບແທນບຸນຄຸນພໍ່ແມ່. ບາງຄົນນະເວົ້ານະ ໂອ້ຍ ວຸດເອີຍ ດີແຫຼະນ້ອງເອີຍ ດີແຫຼະມຶງອະ ວຸດເອີຍ ມີໂອກາດໄດ້ຕອບແທນບຸນຄຸນພໍ່ແມ່. ກູນີ້ບໍ່ໄດ້ມີໂອກາດຕອບແທນບຸນຄຸນພໍ່ແມ່ຫຍັງເລີຍ ຄິດໃນໃຈ ສະແດງວ່າສະຫວັນນີ້ຢາກໃຫ້ບຸນກູຫຼາຍອີ່ຫຼີ. ເອົາ ໃຜກໍເວົ້າເດ້ ສິບບ້ານຊາຫ້າບ້ານລືວ່າ ຜູ້ໃດເບິ່ງພໍ່ເບິ່ງແມ່ໄດ້ບຸນຫຼາຍ ຄືຊິມາໃຫ້ກູຫຼາຍແທ້. ບຸນກູນີ້ບໍ່ແມ່ນລົ້ນແລ້ວເບາະ ປີປາຍ ປີ 6 ເດືອນແລ້ວນີ້ນະ. ນີ້ ນັບແຕ່ຕື່ນເຊົ້າມານີ້ ຖູຄອກຖູແຂ້ວນີ້ ເຕື້ອຍເບື້ອຍເດ້ ເພາະວ່າລາວເຮັດຫຍັງໄວບໍ່ໄດ້ເດ້. ໝາມີນະ ໝາມີລາວເຮັດຫຍັງໄວບໍ່ໄດ້ ລາວຜ່າຕັດກະດູກສັນຫຼັງມາຮຽບຮ້ອຍນະ ແລ້ວກະດູກທັບເສັ້ນ ແລ້ວເປັນຄືນຫຍັງນີ້ ຊົ່ວຊິຖູແຂ້ວໄດ້ນີ້. ອັນນີ້ຣີວິວໄວຊື່ໆເດ້ ຄັນຣີວິວບໍ່ໄວນີ້ນະ ປະມານ 10 ນາທີມີນະ ແບບເຮົາຖູຮຽບຮ້ອຍບັກຫຼາຍເທື່ອ ລາວຈຶ່ງມາຖູນຳນີ້ ມັນກໍເອາະຂຽດ. ຫຼັງຈາກຖູຄອກຖູແຂ້ວແລ້ວກໍແຕ່ງ ຕຽມຄອກຕຽມເຂົ້າໃຫ້ເພິ່ນແລ້ວບັດນີ້ ເອາະຄອກເອາະຂຽດ ແລ້ວກໍມີຂອງຫວອກຂອງຫວານໃຫ້. ແຕ່ວ່າກ່ອນຊິກິນເອາະຂຽດກໍຕ້ອງມີຢາກິນອີກເດ້. ອັນເລື່ອງຢານີ້ກໍສຳຄັນສູ ຢາແທ້ຢາວ່າ ຈັດໂຕະຈັດຕັ່ງໃຫ້ເພິ່ນໃກ້ໆເພິ່ນມາ ແລ້ວກໍປະເພິ່ນອັນກິນແລ້ວບັດນີ້ ຜ້າເຊັດຕົນເຊັດໂຕ ຫຼືວ່າຜ້າອັນຮອງນີ້ຕ້ອງຢູ່ໃກ້ໆເດ້ ບໍ່ຊັ້ນເຂົ້ານີ້ເຫ່ຍຊະ ເຫ່ຍຊະປານເດັກນ້ອຍລະສູ ເຫ່ຍຊະອີ່ຫຼີອີ່ຫຼໍເລີຍ. ແບບມືລາວມັນສັ່ນຫັ້ນນະ ເຂົ້າໃຈບໍ່ວ່າຄົນກະດູກທັບເສັ້ນ ຜ່າຕັດເທື່ອໜຶ່ງມາແລ້ວ ແລ້ວບໍ່ເປັນຫຍັງ ເທື່ອທີສອງບໍ່ກ້າຜ່າແລ້ວ ບັດນີ້ເຖົ້າຫຼາຍແລ້ວ ລາວກໍຢ້ານ. ມາກໍເບິ່ງແຍງກັນໄປນີ້ແຫຼະ ມື້ເຈັບກໍເຈັບ ມື້ບໍ່ເຈັບກໍບໍ່ເປັນຫຍັງໄປນີ້. ກິນເຂົ້າຫັ້ນແຊບນົວ ກິນເຂົ້ານີ້ຈົນໄດ້ຕົບມືຕົບຕີນວ່າບໍ່ຢາກໃຫ້ກິນຫຼາຍ ເພາະວ່າເພິ່ນກິນຫຼາຍເພິ່ນກໍມີບັນຫາດ້ານກະເພາະ ອືດ ອືດແລ້ວຍືງແລ້ວເພິ່ນຢູ່ຍາກ. ຄິດໃນໃຈ ບຸນກູຄືຊິຫຼາຍອີ່ຫຼີ ຕອນນີ້ນີ້ ບຸນນີ້ກູຢາກສະຕັອບມັນກ່ອນ ແລ້ວກູຢາກໄດ້ເງິນນີ້ນະ ຢາກມີໂມເມັນແບບວ່າ 6 ລ້ານບາດ 12 ລ້ານບາດ 18 ລ້ານບາດ ຈັ່ງຊີ້ນະ. ຫຼັງຈາກກິນແລ້ວ ແລ້ວກໍຫຍັງນະ ມານວດສູ ເອົາໄປເອົາມາ ກູນີ້ຊິເປັນໝໍນວດແລ້ວລະສູ ແຕ່ກີ້ຫັ້ນຈ້າງນະ ໝໍນວດຫັ້ນນະ ຈ້າງມາ ດຽວນີ້ແລ້ວເຂົາບໍ່ມາ ບັດນີ້ ມາເຮັດເອງ ບັດນີ້ ຕົວເອງກໍພໍເປັນເອງແດ່ ແລ້ວກໍເບິ່ງແດ່. ເອົາໄປເອົາມານີ້ ຢານວດຕົວໃດດີບໍ່ດີນີ້ ກູເລີ່ມຮູ້ ຄິດໃນໃຈ ໂອ້ ກູຊິຊື້ມາຂາຍບໍ່ນໍ ເພາະວ່າຢານວດນີ້ບໍ່ໄດ້ຊື້ຢູ່ລາວນະ. ບໍ່ແມ່ນວ່າຂອງລາວບໍ່ດີ ຂອງລາວດີ ແຕ່ວ່າຂອງໄທມັນຈະມີແບບຢາສະເພາະທາງຫັ້ນນະ ເອັນຈອກ ເອັນຈັງ ເອັນຢອກ ເອັນຍືດ ແລ້ວກໍມີຢານວດ ແລ້ວກໍມີສະເປອີກ. ຕົວນີ້ໃຊ້ມາແລ້ວຄືວ່າດີໆ ຄັກໆ ແນ່ໆ ມານີ້ ແລ້ວກໍກ່ອງໃຫຍ່ ບໍ່ມີຫຍັງສູ ຈົ່ມສູ່ຟັງວ່າວຽກແຕ່ລະເຊົ້າຊີ້ນີ້ແຫຼະ. ນວດໆ ຄັນໆ ນວດໆ ຄັນໆ ເພິ່ນ ນວດແລ້ວຄັນແລ້ວກໍຈຶ່ງໄດ້ໄປວຽກແຕ່ລະມື້ຫັ້ນນະ. ສ່ວນຫຼາຍກໍເອື້ອຍເບິ່ງເດີ ກູຫັ້ນບໍ່ໄດ້ເບິ່ງດອກ ເອື້ອຍເບິ່ງ. ສ່ຳນີ້ລະສູ ຈົບ.